ດີເດີພີ່ນ້ອງເນາະ, ວັນນີ້ຊິມາປ່ຽນໄດສາກເນາະ, ປ່ຽນໄດສາກເດີພີ່ນ້ອງເດີ. ໂຕນີ້ມັນໜ່ວຍມາກັບລົດເດີ, ໜ່ວຍເກົ່າມາກັບລົດ, ແຕ່ວ່າທ່ານສັ່ງເຄື່ອງແລ້ວເນາະ, ສັ່ງຄັດເອົາມາໃສ່ນີ້ເນາະ, ຄັດເອົາມັນ ແຕ່ວ່າລໍຖ້າອາທິດໜຶ່ງ ອາທິດປາຍເນາະ, ແຕ່ວ່າດຽວນີ້ມີວຽກຈຳເປັນໄດ້ໃຊ້ລົດ ກໍເລີຍໄດ້ໄປຊື້ຕົວໃໝ່ເນາະ, ໄປຊອກຊື້ໄດ້ຕົວໃໝ່ມາເນາະ, ຈະປ່ຽນຕົວໃໝ່ເລີຍເນາະ, ຈະໄດ້ສາກຕົວໃໝ່ມາໃສ່. ແຕ່ວ່າຕົວນີ້ຈະເອົາຄັດເອົາມາໃສ່ກໍໄດ້ເນາະ, ປົກກະຕິເນາະ, ຕົວນີ້ກໍອອກມາກັບລົດ, ຕົວນີ້ຊື້ມາໃໝ່ ມາປ່ຽນໃສ່ ເພາະວ່າຈະໄດ້ມີແຕ່ໃສ່ລົດເນາະ, ລໍຖ້າກໍຊິດົນອາທິດໜຶ່ງເນາະ, ໄປຊື້ຕົວໃໝ່ມາເດ້. ປະກອບໃສ່ເລີຍເນາະ, ໄປປະກອບໃສ່ນຳກັນເລີຍນະ. ສາກໃໝ່ ໄດ້ສາກໃໝ່. ຈັບນັອດສອງນັອດເນາະ ຢູ່ລຸ່ມ ນັອດເບື້ອງຂວາ ແລະ ເບື້ອງຊ້າຍເນາະ, ຈັບນັອດຕີນໄດສາກ. ຕອນນີ້ເຮົາຈັບນັອດທັງສອງແລ້ວ ຮຽບຮ້ອຍແລ້ວ. ໂຕນີ້ແມ່ນນັອດຕົວເທິງ ນັອດເຄັ່ງ ເຄັ່ງສາຍພານໄດສາກ ນັອດເຄັ່ງສາຍພານໄດສາກ. ຈະຫັນເຂົ້າຕຶງມືແລ້ວ ເຮົາຈຶ່ງຄ່ອຍເອົາແນວຄ້ຳ ຄ້ຳ ຄືສາຍພານ. ຫາແນວມາງັດກ່ອນພີ່ນ້ອງ ງັດເພື່ອໃຫ້ສາຍພານມັນເຄັ່ງ. ສາຍພານກໍເຄັ່ງ ກໍບໍ່ໃຫ້ເຄັ່ງຫຼາຍ ປະມານ 1 ເຊັນ. ຍັດກັນມາ. ຈະເຮົາງັດ ເຮົາກໍລັອກໃຫ້ມັນແໜ້ນໆ. ເຮົາກໍເຊັກເບິ່ງ ສາຍພານເຊັກລອງດີຮຽບຮ້ອຍ. ຕໍ່ໄປເຮົາກະຫັນຕໍ່ໂຕຄອມແອເນາະພີ່ນ້ອງເນາະ ຄອມແອ ສຳລັບລົດລຸ້ນນີ້ ລົດຊົງແຂ່ງ. ໃສ່ກະແຈ 10. ສຳເລັດແລ້ວເດີ. ເຮົາປະກອບສຳເລັດແລ້ວເດີພີ່ນ້ອງເດີ. ເຮົາມາຕິດຈັກເບິ່ງເນາະ. ຫຼັງຈາກຕິດຈັກໄດ້ແລ້ວ ເຮົາກໍມາໄຂຫົວໄຟເບິ່ງ ຖ້າມັນດັບ ສະແດງວ່າຍັງບໍ່ໄດ້ເນາະ. ແຕ່ວ່າຖ້າມັນບໍ່ດັບແມ່ນສາມາດນຳໃຊ້ໄດ້ປົກກະຕິເນາະ ໄດຊາກ. ແຕ່ຕອນນີ້ມັນບໍ່ດັບເດີພີ່ນ້ອງເດີເນາະ ມັນບໍ່ດັບ. ເຮົາຖອດຫົວໄຟອອກບໍ່ດັບແລ້ວເນາະ. ໄດ້ແລ້ວເນາະ ໄດຊາກ ມັນຊາກເຂົ້າແລ້ວເນາະ. ຫັນເຂົ້າໃຫ້ມັນແໜ້ນ ແລ້ວກະຖືວ່າສຳເລັດເນາະ. ຈັກລົດກະເປື້ອນຫຼາຍ ນ້ຳມັນຊຶມເນາະ ນ້ຳມັນຊຶມເບິດຈັກ. ເອົາ ຄລິບນີ້ສຳລັບການປະກອບໄດຊາກເນາະ ປ່ຽນໄດຊາກ ຖືວ່າສຳເລັດເນາະ. ພາດການໃດຂໍອະໄພນຳພີ່ນ້ອງໆເດີເນາະ. ຜູ້ໃດເຂົ້າມາແລ້ວ ບໍ່ທັນກົດໄລ ກົດແຊ ກົດ Subscribe ກໍຝາກກົດໄລ ກົດແຊ ກົດ Subscribe ໃຫ້ນິທານລາວ BKP Channel ແດ່ເດີເນາະ. ຂໍຂອບໃຈຫຼາຍໆເດີພີ່ນ້ອງເດີ ທີ່ແວະເຂົ້າມາຮັບຊົມເບິ່ງນິທານລາວ ປະກອບໄດຊາກລົດຕົງຟົງນ້ອຍເນາະ ລົດຕົງຟົງນ້ອຍ. ຂໍຂອບໃຈເນາະ ບາຍບາຍ ບາຍບາຍ.